ສະບາຍດີ. ສະບາຍດີ. ຊື່ເບຍເດີ. ຊື່ນ້ອງເບຍ. ໂດຍ. ອາຍຸຈັກປີແລ້ວ? 20 ປີ. ຄືມື້ນີ້ອອກມາເປີດໃຈເນາະ. ໂດຍ. ແລະ ກ່ອນຊິມາເປີດໃຈນີ້ ທີ່ຜ່ານມາເຄີຍສ້າງຄອບຄົວແລ້ວບໍ່? ບໍ່ເຄີຍ. ມາເປີດໃຈແບບຊີ້ນະ ນ້ອງຢາກໄດ້ແຟນບໍ່ ຫຼືວ່າຢາກໄດ້ແບບຄູ່ຊີວິດເລີຍນີ້? ຄູ່ຊີວິດເລີຍ. ຄຳວ່າພ້ອມສະຫຼະໂສດ ຖ້ານ້ອງມີຜູ້ທີ່ເຂົ້າມາຈີບເນາະ ຫຼືວ່າມີຜູ້ທີ່ເຂົ້າມັກນ້ອງ ໂດຍ. ເຖິງຂັ້ນວ່າຊິໃຫ້ເພິ່ນມາໝັ້ນມາຂໍນີ້ ຊິເບິ່ງໃຈກັບເພິ່ນດົນບໍ່? ກໍວ່າດົນຢູ່. ຈັກເດືອນ ຮອດປີບໍ່? ບໍ່ຮອດ. ແຕ່ວ່າຮອດເດືອນ ເປັນເດືອນເນາະ. ໂດຍ ແມ່ນ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝູ່ສູ່ຄູ່ສູ່ຄົນເນາະ ຢູ່ຝັ່ງໄທ ຫຼືວ່າຢູ່ຝັ່ງລາວທຸກຄົນເນາະ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວສັດຄືເກົ່າທຸກຄົນເນາະ. ມື້ນີ້ທຸກຄົນເນາະ ບ່າວສັດກະເດີນທາງມາທີ່ບ້ານດົງໝາກແງວທຸກຄົນເນາະ ກໍຄືມາໃນເຂດຂອງບ່າວສັດ ຫຼືວ່າການຖ່າຍຄລິບຖ່າຍທຳຂອງບ່າວສັດແຫຼະທຸກຄົນ ກໍຄືການເປີດໃຈສາວລາວເນາະ ຫາຄູ່ທຸກຄົນ. ກໍຄືສາວໂສດຜູ້ນີ້ກໍມາຫາແບບວ່າ ເປີດໃຈໃຫ້ເພິ່ນ ດ້ວຍຄວາມທີ່ວ່າເພິ່ນນີ້ຢາກສ້າງຄອບຄົວ ຢາກໄດ້ສາມີເນາະ. ຫຼາຍໆຄົນກໍອາດຈະເຄີຍເຫັນເພິ່ນຢູ່ ຫຼືອາດຈະເຄີຍລົມເພິ່ນຢູ່ ຫຼືວ່າບາງຄົນອາດຈະບໍ່ເຄີຍລົມ ບໍ່ເຄີຍເຫັນເພິ່ນເນາະ. ເພາະວ່າເພິ່ນນີ້ກໍເປີດໃຈມານີ້ກໍດົນພໍສົມຄວນທຸກຄົນເອີຍ. ແຕ່ວ່າໃນເລື່ອງການເປີດໃຈຂອງເພິ່ນນີ້ ເພິ່ນກໍພ້ອມທີ່ຈະສະຫຼະໂສດອີ່ຫຼີທຸກຄົນເນາະ. ໃນການໂອ້ລົມ ໃນການເບິ່ງໃຈ ເພິ່ນຂໍເວລາແຄ່ 2-3 ເດືອນເນາະ. ຖ້າວ່າບໍ່ມີການປ່ຽນແປງ ທາງນ້ອງເພິ່ນກະຍິນດີໃຫ້ມາສູ່ຂໍ ຫຼືວ່າແຕ່ງງານໄດ້ເລີຍທຸກຄົນເນາະ. ສຳລັບເລື່ອງລາວເພິ່ນຈະເປັນແນວໃດໃນມື້ນີ້ ໃຫ້ໜຸ່ມໆເບິ່ງຄລິບເພິ່ນໄປກ່ອນ ເພື່ອແບບວ່າມີຂໍ້ຜິດພາດເນາະ. ຖ້າວ່າເບິ່ງແລ້ວ ຈົບແລ້ວ ແບບວ່າຖືກໃຈ ຢາກສ້າງຄອບຄົວກັບນ້ອງເພິ່ນ ກະທັກທາຍເຂົ້າມາໄດ້ເລີຍທຸກຄົນເນາະ. ໄປຮັບຊົມຄລິບນ້ອງເພິ່ນກັນເລີຍທຸກຄົນ. ມາທຸກຄົນ ມື້ນີ້ກະນີ້ແຫຼະ ເດີນທາງມາຫາສາວໂສດທຸກຄົນ ມື້ນີ້ກະເນາະ. ໂດຍ ສະບາຍດີ. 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 ມື້ນີ້ກະມາພົບມາພໍ້ກັນເນາະ. ແນະນຳໂຕແດ່ນ້ອງຫຼ້າ. ຊື່ເບຍເດີ. ຊື່ນ້ອງເບຍ. ໂດຍ. ອາຍຸຈັກປີແລ້ວ? 20 ປີ. ອາຍຸ 20 ປີເນາະທຸກຄົນ. ນ້ອງເບຍອາຍຸ 20 ປີ. ຄືມື້ນີ້ອອກມາເປີດໃຈເນາະ. ໂດຍ. ແລະ ກ່ອນຊິມາເປີດໃຈນີ້ ທີ່ຜ່ານມາເຄີຍສ້າງຄອບຄົວແລ້ວບໍ່? ບໍ່ເຄີຍ. ບໍ່ເຄີຍສ້າງຄອບຄົວເນາະ. ໂດຍ. ເຄີຍແບບວ່າລົມບ່າວ ຫຼືວ່າເຄີຍມີແຟນບໍ່? ເຄີຍລົມ. ເຄີຍລົມເຄີຍມີເນາະ. ໂດຍ. ປັດຈຸບັນນີ້ຈັ່ງໃດ ບໍ່ໄດ້ລົມກັນແລ້ວບໍ່? ບໍ່ ບໍ່ໄດ້ລົມແລ້ວ ແຕ່ຂ້າໂທລະສັບຕາຍແລ້ວກໍແລ້ວເລີຍ. ບໍ່ໄດ້ລົມໃຜ. ໂດຍ ໂດຍ. ຢູ່ເປັນໂສດມານີ້ດົນປານໃດແລ້ວຊະ? 5-6 ເດືອນແລ້ວ ແຕ່ຂ້າເປີດໃຈມານີ້ ມາເປີດໃຈສອງເທື່ອແລ້ວ. ໂດຍ. ໂອ້ ແຕ່ວ່າໃນຊ່ວງເປີດໃຈນີ້ມີຢູ່ຄົນລົມເນາະ. ໂດຍ. ທີ່ບໍ່ໄດ້ມີຄົນລົມນີ້ຄືຍ້ອນຫຍັງ ໂທລະສັບຕາຍບໍ່? ໂທລະສັບຕາຍ. ໂອ້ ໄດ້ໃໝ່ແລ້ວ? ໄດ້ແລ້ວ. ໄດ້ໃໝ່ມາແບບຊີ້ນີ້ ຂໍ້ມູນອີ່ຫຍັງກໍໄດ້ຄືນຢູ່ບໍ່? ບໍ່. ເລີ່ມໃໝ່ໝົດເລີຍ. ໂດຍ. ໂອ້ ໂດຍໆ. ມື້ນີ້ກໍຖືໂອກາດມາຖ່າຍຄລິບຖ່າຍທຳ ຫຼືວ່າຖ່າຍເປີດໃຈອອກໃໝ່ເນາະ. ໂດຍ. ຄືນ້ອງນີ້ອາຍຸ 20 ປີ ຍັງບໍ່ທັນເຄີຍສ້າງຄອບຄົວເນາະ. ໂດຍ. ແລະ ຖ້ານ້ອງນີ້ມາເປີດໃຈແບບຊີ້ນະ ນ້ອງຢາກໄດ້ແຟນບໍ່ ຫຼືວ່າຢາກໄດ້ແບບຄູ່ຊີວິດເລີຍນີ້? ຄູ່ຊີວິດເລີຍ. ຄູ່ຊີວິດເລີຍແມ່ນບໍ່? ໂດຍ ແມ່ນ. ກໍສະແດງວ່າພ້ອມສະຫຼະໂສດເລີຍ. ໂດຍ. ຄຳວ່າພ້ອມສະຫຼະໂສດ ຖ້ານ້ອງມີຜູ້ທີ່ເຂົ້າມາຈີບເນາະ ຫຼືວ່າມີຜູ້ທີ່ເຂົ້າມັກນ້ອງ ໂດຍ. ເຖິງຂັ້ນວ່າຊິໃຫ້ເພິ່ນມາໝັ້ນມາຂໍນີ້ ຊິເບິ່ງໃຈກັບເພິ່ນດົນບໍ່? ກໍວ່າດົນຢູ່. ຈັກເດືອນ ຮອດປີບໍ່? ບໍ່ຮອດ. ແຕ່ວ່າຮອດເດືອນ ເປັນເດືອນເນາະ. ໂດຍ ແມ່ນ. ຄຳວ່າ 3-4 ເດືອນ ມັນກະບໍ່ດົນປານໃດດອກເນາະ. ໂດຍ. ມັນກະສົມມາພໍຄວນໃນການທີ່ແບບວ່າເຮົານີ້ກະຢາກສ້າງຄອບຄົວແລ້ວເນາະ. ໂດຍ. ເບິ່ງ 3-4 ເດືອນນີ້ຄືໜ້າຊິຮູ້ແລ້ວວ່າເພິ່ນຄົນແນວໃດເນາະ. ອາຍຸເດ້ ນ້ອງຊິຈຳກັດອາຍຸໄວ້ຫຼາຍປານໃດ? ແມ່ຢາກໄດ້ 50 ລົງມາ. ອາຍຸ 50 ລົງມາເນາະ. ໂດຍ. 50 40 30 ປະມານນີ້ເນາະ. ໂອ້ ໂດຍ ໂດຍ ໂດຍ. ເປັນແນວໃດຄວາມຮູ້ສຶກ ຫຼືວ່າໃນຄວາມຄິດ ແບບວ່າຄືຢາກໄດ້ແບບອາຍຸ 50 ລົງມານີ້? ແບບເພິ່ນຄືຊິດູແລເຮົາໄດ້ຫັ້ນນະ ເພິ່ນກໍເປັນຜູ້ໃຫຍ່ກວ່າ. ດ້ວຍຄວາມທີ່ອາໄສວ່າເພິ່ນນີ້ເຄີຍມີປະສົບການເນາະ. ໂດຍ. ມີອາຍຸຫຼາຍກວ່າເຮົາ ຄວາມຮູ້ເພິ່ນກໍຊິກວ່າເຮົາເນາະ. ໂດຍ. ຖ້າເພິ່ນແບບເຄີຍມີລູກມີເມຍ ຫຼືປັດຈຸບັນນີ້ອາດຈະມີລູກຢູ່ນຳນີ້ນະ ຊິລົມກັບເພິ່ນໄດ້ບໍ່? ຮັບໄດ້ ລົມໄດ້ຄືກັນ. ໄດ້ຄືກັນເນາະ. ໂດຍ. ຖ້າວ່າມື້ໃດມື້ໜຶ່ງເພິ່ນມາຢູ່ນຳນ້ອງ ແລ້ວເພິ່ນເອົາລູກມານຳນີ້ ກໍໄດ້ບໍ່? ໄດ້ຄືກັນ. ໄດ້ຄືກັນເນາະ. ຢ້ານແຕ່ລູກເພິ່ນແຫຼະບໍ່ມັກ. ເຄີຍເຫັນຫຼາຍໆຄົນຫັ້ນນະ ແບບລູກແບບບໍ່ຖືກກັນກັບແມ່ນຳ. ຖ້າສົມມຸດວ່າ ຖ້າຄົນມີລູກຕິດເນາະ ຫຼືວ່າຢູ່ກັບລູກໃນປັດຈຸບັນນີ້ ຖ້າວ່າຢາກມາສ້າງມາສາກັບນ້ອງນີ້ ໃຫ້ປຶກສາກັບລູກກ່ອນເນາະ. ໂດຍ. ຖ້າລູກໂອເຄ ບໍ່ມີຂໍ້ຂັດຫຍັງກະຈັ່ງຄ່ອຍວ່າກັນເນາະ. ໂດຍ. ແຕ່ເລື່ອງແບບວ່າການສ້າງຄອບຄົວນີ້ ຄືນ້ອງນີ້ຈັ່ງໃດ ແບບຕ້ອງໄປຢູ່ນຳສາມີບໍ່ ຫຼືເອົາສາມີມາຢູ່ນຳນີ້? ກໍຕາມແຕ່ເພິ່ນສະດວກ ແຕ່ວ່າເຮົາກໍແບບ ຄັນໄປຢູ່ນຳເພິ່ນເລີຍ ແບບສ້າງຄອບສ້າງຄົວຢູ່ພຸ້ນກໍຊິບໍ່ໄດ້ຫັ້ນ ເພາະວ່າພໍ່ແມ່ເພິ່ນກໍແບບມີໂລກປະຈຳໂຕ ຕ້ອງໄດ້ໄປຫາໝໍຕະຫຼອດ. ໂອ້ ເອົາ ແມ່ຫຼືພໍ່? ແມ່. ເພິ່ນເປັນຫຍັງ? ເພິ່ນເປັນໂລກຫົວໃຈ ແລ້ວກໍໄທຣອຍ ຄໍກິນເລືອດ. ໂອ້ ຄືປັດຈຸບັນເພິ່ນມີໂລກປະຈຳໂຕ. ໂດຍ. ມີວິທີຮັກສາໃຫ້ເຊົາບໍ່? ມີແຕ່ໄປຕໍ່ຢາຢູ່ທາດ ຕໍ່ທຸກເດືອນ. ໃນທາດພະນົມເຮົານີ້? ໂດຍ. ໄປຕໍ່ທຸກໆເດືອນ. ໂດຍ. ຄືທຸກມື້ນີ້ນ້ອງນີ້ຢູ່ດູແລພໍ່ແມ່ແມ່ນບໍ່? ແມ່ນ. ໂອ້ ປັດຈຸບັນນີ້ຢູ່ໃນເຮືອນກັນທັງໝົດມີຈັກຄົນຊັ້ນ? ມີຫົກຄົນ. ຫົກຄົນ. ມີເອື້ອຍມີອ້າຍບໍ່? ແມ່ນ. ນ້ອງເປັນລູກຄົນທີເທົ່າໃດນີ້? ຜູ້ທີຫ້າ. ຜູ້ທີຫ້າ. ໂດຍ. ຫຼ້າບໍ່ ຫຼືວ່າມີຜູ້ນ້ອງອີກ? ມີຫຼ້າຜູ້ໜຶ່ງ. ມີຫຼ້າຜູ້ໜຶ່ງ ຄືນ້ອງຕິດຜູ້ຫຼ້າແມ່ນບໍ່? ແມ່ນ. ໂອ້ ເພິ່ນໄດ້ສ້າງຄອບຄົວມາແລ້ວ ນ້ອງອ້າຍນະ? ສ້າງເບິດແລ້ວ. ນ້ອງສາວກໍສ້າງແລ້ວ. ໂດຍ. ໂອ້ ຍັງແຕ່ນ້ອງບໍ່ເຄີຍສ້າງເທື່ອເນາະ. ຍັງແຕ່ເຮົາ. ກໍຖືວ່າຈັ່ງໃດ ມີຄວາມຄິດທີ່ຈະສ້າງຄອບຄົວແລ້ວເນາະ. ໂດຍ. ເວົ້າໂດຍລວມແລ້ວນ້ອງນີ້ ຖ້າວ່າຢາກໄດ້ຄູ່ຊີວິດນີ້ ຫຼືວ່າຢາກໄດ້ສາມີ ນ້ອງຢາກໄດ້ແບບໃດ ຄົນແບບໃດ? ນິໄສດີ ແລ້ວກໍໃຈເຢັນ ເພິ່ງພາໄດ້. ນິໄສດີ ໃຈເຢັນ ແບບໃຫ້ເຮົານີ້ເພິ່ງພາອາໄສເພິ່ນໄດ້ເນາະ. ໂດຍ. ເຖິງອາດຈະບໍ່ເພິ່ງພາແບບໃຫ້ເຕັມຮ້ອຍ ກໍຢ່າງໜ້ອຍກໍໃຫ້ໄດ້ເພິ່ງເນາະ. ໂດຍ. ເພາະວ່າການທີ່ເພິ່ນເຂົ້າມາ ເພິ່ນກໍມີຄວາມເປັນຜູ້ໃຫຍ່ກວ່າເຮົາເນາະ. ໂດຍ. ແລ້ວປັດຈຸບັນນີ້ນ້ອງເຮັດວຽກເຮັດງານຫຍັງທຸກມື້ນີ້? ບໍ່ໄດ້ເຮັດ ຫາກໍຢຸດງານໄດ້ 2 ທິດ. ຢຸດງານໄດ້ 2 ທິດ. ໂດຍ. ທີ່ຜ່ານມາກໍສະແດງວ່າເຮັດງານມາຢູ່ເນາະ. ໄປ. ເປັນຈັ່ງໃດຄືວ່າຢຸດບັດນີ້? ຢຸດແລ້ວເອື້ອຍໄປເຮັດງານຢູ່ໄທ. ເລີຍໃຫ້ເຮົາມາຢູ່ນຳແມ່. ໂອ້ ປ່ຽນກັນ. ໂດຍ. ຕອນນ້ອງໄປເຮັດງານນີ້ເອື້ອຍຢູ່ແມ່ນບໍ່? ແມ່ນ. ເອື້ອຍໄປນ້ອງກໍມາແທນເນາະ. ໂດຍ. ອ່ະ ຖືວ່າເປັນການປ່ຽນກັນດູແລແມ່ຫັ້ນແຫຼະທຸກຄົນເນາະ. ເວລາໄປຕໍ່ຢາກັບແມ່ກໍໄປນຳບໍ່? ໄປນຳ. ຕອນໄປກວດນຳແມ່ນບໍ່? ແມ່ນ. ໄປຕໍ່ບາດໜຶ່ງຄ່າໃຊ້ຈ່າຍລວມເບິດຫຼາຍປານໃດ? ມັນກະຕາມເພິ່ນຈັດຢາໃຫ້ ບາງເທື່ອກະເດືອນໜຶ່ງ 2 ເດືອນ ຈັ່ງຊີ້ເພິ່ນຈັດມາໃຫ້ກິນ. ໂອ້ ໂດຍໆ ກໍແລ້ວແຕ່ແມ່ນບໍ່? ໂດຍ. ຄືຕ້ອງຢູ່ດູແລແມ່ ແຕ່ວ່າເລື່ອງການສ້າງຄອບຄົວນີ້ ໄປແບບຊົ່ວຄາວ ໄປຢູ່ຊົ່ວຄາວນີ້ໄດ້ຢູ່ເນາະ. ໂດຍ. ແບບໄປຢູ່ແບບສັກເດືອນ 2 ເດືອນ ແລ້ວກັບມາບ້ານນີ້ໄດ້ບໍ່? ໄດ້. ໄດ້ເນາະ. ໂດຍ. ແຕ່ຜູ້ຊາຍມັນກໍຊິມີສ່ວນຫຼາຍແບບວ່າເພິ່ນອາດຈະມີການແບບກິນດື່ມເມົາສຸລາ ຫຼືວ່າອາດຈະກິນເບຍແດ່ ສູບຢາແດ່ນີ້ນະ ນ້ອງພໍຊິລົມເພິ່ນໄດ້ ຮັບເພິ່ນໄດ້ຢູ່ບໍ່? ລົມໄດ້. ຮັບໄດ້ເນາະ. ໂດຍ. ສູບຢາກໍໄດ້ບໍ່? ກໍບໍ່ມັກປານໃດ. ເປັນຈັ່ງໃດ ບໍ່ມັກຄວັນ ແພ້ກິ່ນບໍ່ ແນວໃດ? ມັນຈັກແບບໃດ ແມ່ນແບບບໍ່ມັກແດ່ ບໍ່ມັກກິ່ນມັນແດ່ ແຕ່ວ່າເຫຼົ້າເບຍກໍຕາມທີ່ເພິ່ນສະດວກ. ມີງານມີການກໍໃຫ້ເພິ່ນກິນໄດ້. ແຕ່ວ່າຢາສູບນີ້ບໍ່ມັກປານໃດ. ໂດຍ. ຖ້າເປັນໄປໄດ້ນີ້ຕັດເອົາດີກວ່າເນາະ. ໂດຍ ແມ່ນ. ຫຼືວ່າຖ້າທີ່ດີແບບຢາກເຈີຜູ້ຊາຍທີ່ແບບບໍ່ກິນເຫຼົ້າບໍ່ສູບຢາດີກວ່າເນາະ. ໂດຍ. ຖ້າວ່າຍັງມີຢູ່. ຄືຊິບໍ່ສົ່ງ. ເພາະທຸກມື້ນີ້ມັນກະແນ່ນອນເນາະ. ໂດຍ. ວ່າພື້ນສັງຄົມທຸກມື້ມັນກະຫາຄວາມປອດຍາກ ວ່າງ່າຍໆເນາະ. ແມ່ນ. ໃນເລື່ອງຂອງພວກນີ້. ໂດຍ. ໃນເລື່ອງບຸກຄະລິກແບບວ່າ ການແຕ່ງຕົວແຕ່ງກາຍເພິ່ນ ຫຼືວ່າສ່ວນສູງເພິ່ນນີ້ເດ້ຊະ ມັກຄົນສູງຄົນຕ່ຳ? ອໍ ສູງກວ່າເຮົາ. ສູງກວ່າ. ແມ່ນ. ນ້ອງຢາກໄດ້ສູງກວ່າຫຼາຍປານໃດ? ກໍເຮົາແບບສູງ 147 ຫັ້ນນະ 50 ຂຶ້ນໄປຊະ. ໃຫ້ເພິ່ນສູງ. ນ້ອງນີ້ສູງ 147. ໂດຍ. ນ້ຳໜັກນ້ອງຫຼາຍປານໃດຕອນນີ້? 43. 47 ກັບ 43 ເນາະ. ຖ້າວ່າຜູ້ທີ່ຊິເຂົ້າມາຕ້ອງສູງ 150 ຂຶ້ນໄປ. ຖ້າສູງເທົ່າກັນປະມານກັນນີ້ບໍ່ໄດ້ບໍ່? ໄດ້ຄືກັນ. ໄດ້ຢູ່ເນາະ. ໂດຍ. ແຕ່ຖ້າຫຼຸດນີ້ຄືຊິບໍ່ມັກປານໃດແມ່ນບໍ່? ແມ່ນ. ອ່ະ ແນ່ນອນເຮົາກໍຕ້ອງມີສະເປັກເນາະ. ໂດຍ. ມີຜູ້ຊາຍທີ່ແບບວ່າເຮົາຢາກໄດ້ ຫຼືວ່າແບບຜູ້ຊາຍທີ່ເຫັນແລ້ວມັກ ວ່າງ່າຍໆກັນເນາະ. ໂດຍ. ມັກຄົນທີ່ໜ້າຕາບໍ່ ຫຼືວ່າມັກຄົນທີ່ຈິດໃຈ? ນິໄສກັບຈິດໃຈຫຼາຍກວ່າ. ໜ້າຕານີ້ຈັ່ງໃດກໍໄດ້ບໍ່? ໂດຍ. ເຖິງເພິ່ນຊິອາດຈະບໍ່ຫຼໍ່ ອາດຈະບໍ່ດູດີ ແຕ່ຂໍໃຫ້ພາຍໃນເພິ່ນດີກໍພໍເນາະ. ໂດຍ. ມີຄວາມຄິດດີ ສ້າງດີທຳດີພໍເນາະ. ໂດຍ. ໂດຍໆ ແມ່ນແຫຼະ. ບາງຄົນເພິ່ນເລືອກຄົນທີ່ໜ້າຕາ ແຕ່ວ່າຈິດໃຈເພິ່ນບໍ່ຄືໜ້າຕາກໍມີເນາະ. ໂດຍ. ທີ່ຜ່ານມານ້ອງເຄີຍລົມເປັນແນວໃດຊະ ລົມຜູ້ບ່າວ? ແຕ່ລົມກໍແບບບາງເທື່ອເພິ່ນກໍບໍ່ເຂົ້າໃຈ ບາງເທື່ອເພິ່ນບໍ່ເຂົ້າໃຈເຮົາ ເຮົາບໍ່ມີເວລາໃຫ້ເພິ່ນຫັ້ນນະ. ເຮັດງານ ຊ່ວງນັ້ນແບບເຮັດງານຫຼາຍແຮງ ຈົນບໍ່ມີເວລາຫຼິ້ນໂທລະສັບຫັ້ນແຫຼະ. ໂອ້ ແຕ່ເພິ່ນບໍ່ຍອມເຂົ້າໃຈແມ່ນບໍ່? ແມ່ນ. ສະແດງວ່າເພິ່ນຢາກໃຫ້ນ້ອງນີ້ຄຸຍໂທລະສັບກັບເພິ່ນຕະຫຼອດ 24 ຊົ່ວໂມງ. ແມ່ນ. ບໍ່ຍາກ ເອົາສູດນີ້ນ້ອງຫຼ້າ ມານີ້ເດີ ດູແລນ້ອງເດືອນເທົ່ານັ້ນໝື່ນ ເທົ່ານີ້ໝື່ນ ຈັ່ງຊີ້ ນ້ອງກໍຈັ່ງບໍ່ໄດ້ໄປເຮັດວຽກວ່າຊີ້. ສ່ວນຫຼາຍມັນກໍບໍ່ມີແນວນັ້ນແຫຼະ ຈັ່ງວ່າໄດ້ເຮັດງານ. ນັ້ນແຫຼະ ເຮົາຕ້ອງຍື່ນສະເໜີໃຫ້ເພິ່ນ ຖ້າວ່າເຈີອີກເດີ. ໂດຍ. ຖ້າອ້າຍບໍ່ຢາກໃຫ້ນ້ອງເຮັດວຽກ ຢາກໃຫ້ນ້ອງຕອບແຊັດອ້າຍຕະຫຼອດເວລາ ອ້າຍໃຫ້ນ້ອງລົດເດືອນເທົ່າເດືອນເທົ່ານີ້ວ່າຊີ້. ໂດຍ. ນ້ອງຈັ່ງບໍ່ໄດ້ເຮັດວຽກວ່າຊີ້. ການເຮັດວຽກນີ້ຄືເຮົາກໍບໍ່ມີເງິນເນາະ. ແມ່ນ. ເຮົາຕ້ອງຫາເງິນໃຊ້ຈ່າຍແຕ່ລະມື້. ຢາກໃຫ້ເຂົ້າໃຈໜຸ່ມໆເນາະ. ໂດຍ. ບໍ່ແມ່ນວ່າຊິມາເວົ້າເຈາະຈົງເລື່ອງເງິນເລື່ອງຄຳດອກ ສຳລັບຜູ້ທີ່ວ່າບໍ່ເຂົ້າໃຈກັບຄົນແບບເຮົານີ້ທີ່ມີເຮັດງານຫາເງິນເນາະ. ແມ່ນ. ໂອ້ຍ ທຸກຄົນ ແລ້ວຕ້ອງເລືອກຢູ່ບໍ່ວ່າເພິ່ນຕ້ອງເປັນຄົນໄທຄົນລາວ? ຈະບໍ່ເລືອກ ລົມໄດ້. ໄດ້ແມ່ນບໍ່? ໂດຍ. ທີ່ຜ່ານມາເດ ຈະເຄີຍລົມໜຸ່ມໄທບໍ່ ຫຼືໜຸ່ມລາວ? ໜຸ່ມໄທ. ເຄີຍໜຸ່ມໄທເນາະ. ໂດຍ. ຄົນມີອາຍຸບໍ່ ລົມຕອນນັ້ນກະ? ມີ 40 ປາຍ. 40 ປາຍ. ໂດຍ. ອາຍຸເພິ່ນກໍຫຼາຍກວ່າ ແຕ່ເພິ່ນກໍຍັງບໍ່ຍອມທີ່ຈະເຂົ້າໃຈເນາະ. ໂດຍ. ນ້ອງກໍບອກເພິ່ນຢູ່ບໍ່ ໃນຊ່ວງທີ່ຄຸຍກ່ອນໆ ທີ່ວ່ານ້ອງເຮັດວຽກ? ບອກຕະຫຼອດ. ບອກຕະຫຼອດ. ເພິ່ນກໍຮູ້ວ່າເຮົາໄປເຮັດວຽກ ແຕ່ວ່າບາງເທື່ອມັນມາເມື່ອຍຫັ້ນນະ ເຮັດວຽກເມື່ອຍ ບາງເທື່ອກໍຈະແບບ ມາແລ້ວກໍເຮັດວຽກອີ່ຫຍັງຫຼາຍຢ່າງຫັ້ນນະ. ແລ້ວເພິ່ນກໍແບບ ເຮົາບໍ່ໄດ້ແຊັດ ບໍ່ໄດ້ບອກອີ່ຫຍັງ ເພິ່ນກໍເວົ້າມາຫຼາຍແນວ. ເວົ້າໃສ່ສາລະພັດແມ່ນບໍ່? ແມ່ນ ແບບເພິ່ນບໍ່ໄດ້ເຂົ້າໃຈຫັ້ນນະ. ໂອ້ ເປັນແບບໃນຊ່ວງນັ້ນນ້ອງຄິດວ່າຈັ່ງໃດຊະ? ເຮົາຄິດວ່າ ເອົ້າ ແບບ ເຮີ້ຍ ແບບຮູ້ຢູ່ຫັ້ນນະວ່າເຮົາເຮັດງານຊີ້. ໂດຍ. ແຕ່ຕອນທີ່ແບບລົມກັນໄດ້ບໍ່ດົນຫັ້ນນະ ຕອນແບບເຮົາວ່າ ຄັນ ເພິ່ນກໍວ່າເຂົ້າໃຈ ເຂົ້າໃຈ ອ້າຍກໍເຮັດງານຄືກັນຫັ້ນນະ. ມັນກໍຕ້ອງມີມື້ເຮົາເມື່ອຍ ມື້ເຮົາບໍ່ໄດ້ຫຼິ້ນໂທລະສັບ. ແຕ່ພໍຖືກທີ່ເຮົາແລ້ວມັນບໍ່ໄດ້ຫັ້ນນະ. ໂອ້ ກໍຖືກຊ່ວງເພິ່ນເຮັດງານນີ້ ນ້ອງກໍບໍ່ໄດ້ຕໍ່ວ່າເພິ່ນແມ່ນບໍ່? ບໍ່. ກໍເຂົ້າໃຈວ່າເພິ່ນເຮັດງານເນາະ. ໂດຍ ແມ່ນ. ດ້ວຍຄວາມທີ່ວ່າຕ່າງຄົນຕ່າງເຮັດງານຄືກັນເນາະ. ແມ່ນ. ໂອ້ ບໍ່ຖືກທີ່ນ້ອງແລ້ວເພິ່ນບໍ່ຍອມເຂົ້າໃຈ. ແມ່ນ. ນີ້ແຫຼະ ຄົນເຮົາມັນກໍຄົນຄືກັນ ແຕ່ວ່າຄວາມຄິດມັນກໍບໍ່ຄືກັນເນາະ. ໂດຍ. ຊ່າງ ຈັ່ງໃດມື້ນີ້ກໍອອກມາເປີດໃຈອີກເທື່ອໜຶ່ງເນາະ. ໂດຍ. ກໍຂໍໃຫ້ເຈີຄົນທີ່ວ່າເຂົ້າອົກເຂົ້າໃຈ ຄືນ້ອງອາດຈະບໍ່ເຮັດງານໃນຕອນນີ້ ແຕ່ວ່າຕ້ອງດູແລແມ່ ວ່າງ່າຍໆເນາະ. ແມ່ນ. ວຽກງານເຮືອນຊານນີ້ນ້ອງເປັນຜູ້ດູແລໝົດແມ່ນບໍ່? ແມ່ນ. ການແຕ່ງຢູ່ແຕ່ງກິນນີ້ນ້ອງເຮັດໄດ້ເບິດບໍ່? ເຮັດໄດ້ເບິດ. ໄດ້ເບິດເນາະ. ໂດຍ. ກໍຖືວ່າໃນເລື່ອງຄົວເລື່ອງຫຍັງນີ້ບໍ່ໃຫ້ຕົກບົກ ຂາດບົກຄົດຂ້ອງ ວ່າງ່າຍໆເນາະ. ໂດຍ. ຄືສາມາດທຳໄດ້ເບິດເລີຍ ຖ້າໄປຢູ່ນຳສາມີກໍສາມາດເຂົ້າຄົວໄດ້ເລີຍແມ່ນບໍ່? ແມ່ນ. ບໍ່ຕ້ອງຈ້າງແມ່ບ້ານເນາະ. ໂດຍ. ໃນຊ່ວງນັ້ນທີ່ນ້ອງເປີດໃຈນີ້ ເຄີຍມີຄົນຢາກມາຫານ້ອງຢູ່ບໍ່? ເຄີຍ. ແລ້ວເພິ່ນໄດ້ມາບໍ່? ບໍ່. ເພິ່ນເວົ້າຊື່ໆບໍ່? ແມ່ນ. ຊິໄປຫາຈັ່ງຊັ້ນຊີ້ ເຮົາວ່າ ມາໄດ້ ຊິເປັນຫຍັງ ມາຫຼິ້ນຢູ່ເຮືອນ. ເພິ່ນກໍຖາມວ່າ ຕຳຫຼວດບໍ່ຈັບບໍ່ ຊັ້ນຊີ້ນະ. ໂອ້. ເຮົາກໍອະທິບາຍໄປ ພໍ່ແມ່ກໍຮັບຮູ້ ເພິ່ນກໍອະທິບາຍໃຫ້ຟັງ ແຕ່ເພິ່ນກໍບໍ່ໄດ້ວ່າຊິມາດອກ ເພິ່ນເວົ້າໄປ. ເພິ່ນສະແດງເພິ່ນຖາມໄວ້ເນາະ. ແມ່ນ. ລອບນີ້ເພິ່ນມາແບບເຊີໄພເລີຍເດ້ຊະ ໄດ້ບໍ່? ໄດ້ຄືກັນ. ໄດ້ຄືກັນເນາະ. ໂດຍ. ຊ່ວງນີ້ນ້ອງກໍອາດຈະຢູ່ເຮືອນຢູ່ດອກຊ່ວງນີ້ເນາະ. ໂດຍ. ບໍ່ແນ່ບາງທີເພິ່ນອາດຈະໃຫ້ອັນທາງຢູທູບມາ ຫຼືວ່າໃຫ້ໝູ່ເພື່ອນເນາະ ພາມາຫານ້ອງນີ້. ກໍຄືໃນກໍລະນີ ຫຼືປັດຈຸບັນນີ້ກໍຖ້າໃຜຢາກມາກໍຂ້າມມາໄດ້ແມ່ນບໍ່? ແມ່ນ. ແບບມາຫຼິ້ນມາຢ້ຽມມາຢາມນຳນ້ອງເນາະ. ໂດຍ. ມາເບິ່ງຄວາມເປັນຈິງ ມາເບິ່ງວ່າປັດຈຸບັນນີ້ນ້ອງເຮັດຫຍັງແດ່ ຢູ່ດູແລແມ່ຄືເວົ້າບໍ່ເນາະ. ໂດຍ. ສົງການວາງແຜນຊິໄປໃສຢູ່ບໍ່ສົງການ? ໂອ້ຍ ບໍ່ເຄີຍໄດ້ໄປຫຼິ້ນທາງໃດຈັກເທື່ອ. ເຄີຍໄປຈັກເທື່ອບໍ່? ມີແຕ່ຫຼິ້ນເຮືອນອາໃນບ້ານນ້ອຍຫັ້ນ ຫຼິ້ນນຳເອື້ອຍນ້ອງຕົວເອງ. ໂອ້ ແຕ່ວ່າແບບໄປທ່ຽວແບບທາງໄກໆ ບໍ່ເຄີຍໄປຈັກເທື່ອ? ບໍ່. ຄິດຢາກໄປຢູ່ບໍ່ ຖ້າມີໂອກາດ? ຢາກໄປ ຢາກໄປ. ໂດຍ. ຖ້າມີໂອກາດໃຫ້ວ່າໄດ້ໄປ ຢາກໄປຈຸດໃດໝ່ອງໃດ? ຢາກໄປອັນແຖວເມືອງເຟືອງ. ເມືອງເຟືອງ. ໂດຍ ເຫັນເຂົາຣີວິວຫັ້ນນະ. ຫຼາຍຄົນຢາກໄປທ່ຽວ ຢາກທ່ຽວເມືອງເຟືອງນີ້ ບ່ອນຫຼິ້ນບ່ອນທ່ຽວມັນງາມບໍ່? ແມ່ນ. ຖ້າມີໂອກາດຢາກໄປພຸ້ນເນາະ. ໂດຍ ໂດຍ ກໍບໍ່ແນ່ ບາງທີເຈີໜຸ່ມໆ ແບບວ່າຖືກອົກຖືກໃຈ ຫຼືວ່າຖືກຊະຕາກັບນ້ອງ ເພິ່ນອາດຈະມາ ອາດຈະພານ້ອງໄປທ່ຽວກໍໄດ້. ແຕ່ວ່ານ້ອງສະດວກໄປແມ່ນບໍ່? ໂດຍ ສະດວກ. ຖ້ານ້ອງໄປ ໃຜຊິຢູ່ດູແລແມ່ກ່ອນ? ໄປບໍ່ໄດ້ດົນ ໄດ້ຢູ່ ຊົ່ວຄາວ. ເອົ້າ ບາງທີບັດໄປ ເອົ້າ ຍັງບໍ່ຢາກເມືອ ອ້າຍຍັງຫຼິ້ນຢູ່ມ່ວນຢູ່ ໄປກັບແບບ ໄປແບບ ມື້ສອງມື້ຈັ່ງກັບນີ້ບໍ່ໄດ້ບໍ່ຊະ? ໄດ້ຄືກັນ. ໂດຍ ໂດຍ ແຕ່ບໍ່ແນ່ ບາງທີການໄປທ່ຽວເນາະ. ໂດຍ ດົນໆເຮົາຊິໄດ້ໄປເທື່ອໜຶ່ງ ບາງທີໄປທ່ຽວຈົນເພີນ ໂອ້ ຍັງບໍ່ພໍ ຍັງມ່ວນຢູ່ອ້າຍ ເຂົາວ່າ ທຸກຄົນເນາະ ເພາະວ່າເຜື່ອໄວ້ ເຜື່ອວ່າມີເນາະ. ໂດຍ ແຕ່ວ່າໃນການສ້າງຄູ່ຊີວິດຂອງນ້ອງນີ້ ແຕ່ວ່າລົມກັນໄປ ຄືນ້ອງວ່າເດືອນ 2 ເດືອນ 3 ເດືອນນີ້ ແລ້ວເພິ່ນຢາກຮ້ອງມາຂໍນີ້ໄດ້ບໍ່? ໄດ້ຄືກັນ. ໄດ້ຄືກັນເນາະ. ໂດຍ ແບບມາຂໍແລ້ວແຕ່ງເລີຍໄດ້ຊັ້ນ. ມັນຊິມີຢູ່ບໍ່? ເອົ້າ ຖ້າວ່າມີນ້ອງຊິຮັບບໍ່? ຮັບໄດ້. ຮັບເນາະ. ໂດຍ. ບໍ່ແນ່ເດ້ ບາງທີຄືນ້ອງຈຳກັດອາຍຸໄວ້ຫຼາຍ ບາງທີເພິ່ນກໍບໍ່ຢາກລໍນານຫັ້ນນະ. ໂດຍ. ຖ້າຄຸຍກັນເດືອນ 2 ເດືອນ ນ້ອງກໍໂອເຄ ອ້າຍເພິ່ນກໍໂອເຄ ເລື່ອງຄ່າດອງຄ່າສິນສອດ ອ້າຍເພິ່ນຮັບຮູ້ຮັບໄດ້ ກໍເພິ່ນມາແຕ່ງເລີຍນີ້ກໍໄດ້ເນາະ. ໄດ້ຄືກັນ. ກໍຄືນ້ອງນີ້ພ້ອມສະຫຼະໂສດ 100% ເນາະ. ໂດຍ. ໂດຍ ໂດຍ ຢືນຢັນຄຳເວົ້າເນາະ. ໂດຍ. ຄືນຄຳບໍ່ໄດ້ເດ້ ບໍ່ແມ່ນວ່າມີຄົນເຂົ້າມາລົມ ໂອ້ຍ ອ້າຍເບິ່ງໄປກ່ອນ ປີ 2 ປີ ບໍ່ໄດ້ເດ້ ເພິ່ນມີຫຼັກຖານໄວ້ຢູ່. ໂດຍລວມໆແລ້ວ ຖ້າວ່ານ້ອງແບບພ້ອມຊິຕັດສິນໃຈສະຫຼະໂສດນີ້ ເພິ່ນຕ້ອງມີການກະທຳເຂົ້າມານຳບໍ່ ຫຼືວ່າແຄ່ລົມແຄ່ຄຸຍກັນຊື່ໆນີ້? ເອົາການກະທຳແຫຼະ. ການກະທຳນຳແມ່ນບໍ່? ແມ່ນ ແບບຊິລົມຊິເວົ້າຢ່າງດຽວ ແບບບໍ່ເຮັດໃຫ້ເຮົາເຫັນເລີຍ ກໍມັນກໍຕັດສິນໃຈຍາກຄືກັນ. ເຮົາກໍບໍ່ໝັ້ນໃຈ ເອົາງ່າຍໆກໍເນາະ. ໂດຍ. ຢ່າງໜ້ອຍກໍຍື່ນມືເຂົ້າມາແບບສ້າງຜົນງານ ຫຼືວ່າເຮັດ ເວົ້າແລ້ວກໍມີຜົນການກະທຳມານຳເນາະ. ໂດຍ. ແບບວ່າຄືງ່າຍໆ ເຮົາກໍອະນາຄົດເຮົາກໍຢາກໄດ້ສາມີທີ່ວ່າແບບເຮົາເພິ່ງພາໄດ້ຫັ້ນແຫຼະ ວ່າງ່າຍໆເນາະ. ໂດຍ ແມ່ນ. ສ້າງສາແບບອາໄສດູແລເຮົາ ແລ້ວກໍຄອບຄົວເຮົາເນາະ. ໂດຍ. ໂດຍ ໂດຍ ອັນແຫຼະທຸກຄົນເນາະ ກໍແນ່ນອນການສ້າງຄອບຄົວ ໃຜໆກໍຢາກໄດ້ສາມີທີ່ດີ ຫຼືວ່າຢາກໄດ້ພັນລະຍາທີ່ດີຄືກັນເນາະ ເພິ່ນກໍໄດ້. ໂດຍ. ແຕ່ນ້ອງສາມາດເປັນພັນລະຍາທີ່ດີເພິ່ນໄດ້ແມ່ນບໍ່? ວ່າຮ້ອຍຢູ່. ວ່າຮ້ອຍຢູ່ເນາະ. ໂດຍ. ດ້ວຍຄວາມທີ່ຍັງບໍ່ມີປະສົບການເນາະ. ໂດຍ. ກະຄັນຖ້າວ່າມີກະຊິຮູ້ເອງແຫຼະວ່າ ໂດຍ. ຊິດີຫຼືບໍ່ດີກັນໃນການເປັນພັນລະຍາໃຫ້ເພິ່ນເນາະ. ໂດຍ. ກໍມີຕາມນັ້ນແຫຼະທຸກຄົນເດີ. ມີເລື່ອງໜຶ່ງ ຖ້າແບບວ່າເພິ່ນຢາກໂອ້ຢາກລົມກັບນ້ອງ ຫຼືວ່າຢາກໂທຢາກລົມຢາກແຊັດຢາກຄຸຍນີ້ ມີຫຍັງແດ່ໃຫ້ເພິ່ນແດ່? ທາງເຟສແລ້ວກໍລາຍ. ມີເຟສມີລາຍເນາະ. ໂດຍ. ເປັນເບີວັອດແອັບນີ້ບໍ່ມີບໍ່? ມັນຕັ້ງບໍ່ໄດ້. ຕັ້ງບໍ່ໄດ້ບໍ່? ໂດຍ. ເຄີຍໃຫ້ຮ້ານມາຕັ້ງຢູ່ບໍ່? ຍັງບໍ່ໄດ້ໄປຮ້ານ ເຮົາຕັ້ງເອງ. ໂອ້ ແຕ່ຍັງບໍ່ໄດ້. ໂດຍ ໂດຍ ກະມາເບິ່ງເນາະ ຖ້າວ່າມີຄົນຢາກໄດ້ເນາະ ບາງທີເພິ່ນອາດຈະຖະໜັດທາງລາຍ ກະ ໂດຍ. ຈັ່ງວ່າກັນໂຕນີ້ເນາະ. ໂດຍ. ຊ່ວງນີ້ກະເອົາເຟສ ຫຼືວ່າລາຍໄປກ່ອນເນາະ ໜຸ່ມໆເຮົາ. ໂດຍ ໂດຍ ກະຖືຕາມນັ້ນທຸກຄົນເນາະ ມາຫານ້ອງເພິ່ນກະຫຼາຍເດືອນແຫຼະ ທຸກຄົນກະອາດຈະຍັງຈຳນ້ອງເພິ່ນໄດ້ຢູ່ ແຕ່ວ່າຈຳບໍ່ໄດ້ດອກ ເພາະວ່ານ້ອງເພິ່ນປ່ຽນລຸກມາລອບນີ້. ວ່າຊິທ້ວງຢູ່ເນາະ ເປັນຈັ່ງໃດ ຕັດຜົມສັ້ນບໍ່ບັດນີ້? ໂອ້ຍ ໄປຮ້ານແລ້ວບໍ່ໄດ້ຢາກໄດ້ຊົງນີ້. ອໍ. ຍື່ນຮູບໃຫ້ເພິ່ນເບິ່ງຫັ້ນນະ ແລ້ວບັດນີ້ເພິ່ນຕັດຜິດ ຕັດສັ້ນ ແຕ່ກໍບໍ່ໄດ້ສັ້ນສ່ຳນີ້ດອກ ແລ້ວບັດນີ້ມັນຂ້າງສັ້ນຂ້າງຍາວ ກໍເລີຍໄປແປງຮ້ານໃໝ່ ແລ້ວມັນໄດ້ສັ້ນແບບນີ້. ເອົາແບບຢ່າງໃຫ້ເພິ່ນເບິ່ງແລ້ວແມ່ນບໍ່? ໂດຍ ເພິ່ນກໍວ່າເພິ່ນເຮັດໄດ້. ໂອ້ ເພິ່ນໄດ້ຮັບຜິດຊອບຢູ່ບໍ່ຊະ? ບໍ່. ເງິນຈ່າຍເຕັມຄືເກົ່າ? ຈ່າຍເຕັມຄືເກົ່າ. ໂອ້ ເອົາ ນ້ອງບໍ່ໄດ້ເວົ້າ ບໍ່ໄດ້ວ່າເພິ່ນບໍ່ທາງຮ້ານ? ກໍແບບ ກໍຊ່າງເພິ່ນຊີ້ນະ ແບບເພິ່ນກໍຄືຊິແບບບໍ່ເປັນ ແຕ່ແບບຮັບຊື່ໆກໍຢ່າ ກໍເລີຍຢ່າ ມັນຊິຍາວຢູ່. ກໍຄືຄວາມໝາຍເພິ່ນນີ້ມີຄວາມຜິດແນ່ນອນເນາະ. ແມ່ນ. ເລື່ອງຄວາມຜິດຫຍັງ ຜິດທີ່ວ່າເພິ່ນບໍ່ຮັບ ເພິ່ນວ່າເພິ່ນເຮັດໄດ້ຫັ້ນແຫຼະເນາະ. ໂດຍ. ຖ້າເພິ່ນວ່າ ເອີຍ ເອື້ອຍເຮັດບໍ່ໄດ້ ເອື້ອຍບໍ່ເຮັດຈັກເທື່ອ ແຕ່ນ້ອງຢືນຢັນ ບໍ່ເປັນຫຍັງ ໄດ້ບໍ່ໄດ້ກໍບໍ່ເປັນຫຍັງ ຈັ່ງຊີ້ກໍຍັງວ່າໄຄເນາະ. ໂດຍ. ແຕ່ກໍຢ່າ ແຕ່ວ່າຄືນ້ອງເພິ່ນເປັນຄົນບໍ່ມັກຍາກເນາະ ບໍ່ໄດ້ຫັ້ນນີ້ກໍໄປແປງຫັ້ນໃໝ່. ໂດຍ. ຢ່າດອກ ຈັກໜ້ອຍມັນກໍໂປ່ງດອກຜົມເນາະ. ໂດຍ ໂດຍ ໂອເຄ ໂອເຄ ທຸກຄົນ ນັ້ນກໍເປັນກຳລັງໃຈໃຫ້ນ້ອງເພິ່ນໄດ້ພົບພໍ້ເນື້ອຄູ່ໄວໆເນາະ ພາຍໃນປີນີ້ ຫຼືວ່າ 2-3 ເດືອນນີ້ແຫຼະທຸກຄົນເອີຍ ໃຫ້ເພິ່ນພໍ້ຊະເນາະ. ໂດຍ. ມື້ນີ້ກໍຂໍຂອບໃຈນ້ອງທີ່ເສຍສະຫຼະເວລາມາໃຫ້ທາງເຮົາໄດ້ໂອ້ລົມ ແລ້ວກໍສຳພາດໃຫ້ໜຸ່ມໆໄດ້ຮັບຊົມນຳກັນເນາະ ຫຼືວ່າສົນອົກສົນໃຈກໍຢາກສ້າງຄອບຄົວກໍເຂົ້າມາຄຸຍກັບນ້ອງເພິ່ນກ່ອນໄດ້ທຸກຄົນເນາະ. ເວລາຄຸຍກໍປະມານເດືອນ 2 ເດືອນ 3 ເດືອນ ຫຼືວ່າ 4-5 ເດືອນກໍແລ້ວແຕ່ຈະຕົກລົງກັນເນາະ. ໂດຍ. ໂດຍ ມື້ນີ້ເອົາສ່ຳນີ້ກ່ອນ ພົບພໍ້ກັນໃນມື້ໜ້າ. ໂດຍ ສະບາຍດີ. ສະບາຍດີ.